ຫັ້ນເນາະ ມື້ນີ້ມາຣີວິວເຄື່ອງກວດເນາະ ກວດໄດ້ທັງພອດໄທຊີ ແລ້ວກະຕົວສັນຍານພາກຈໍເນາະ. ພໍດີມີເຄສເນາະ ເຮົາຊິມາສາທິດໃຫ້ເບິ່ງ ກໍຄືເຄື່ອງຕົວນີ້ມາດ້ວຍອາການເປີດຕິດເນາະ ມີສຽງ ແຕ່ວ່າພາບບໍ່ອອກເນາະ. ລູກຄ້າວ່າເອົາຈໍຂອງເຄື່ອງເນາະ ໄປລອງກັບບອດອື່ນມັນໄດ້ປົກກະຕິເນາະ. ດຽວເຮົາມາລອງເບິ່ງເນາະ ວ່າເປັນທີ່ສາເຫດໃດ. ຈະໃຊ້ເຄື່ອງນີ້ແຫຼະເນາະ ກວດເນາະ. ໂອເຄ ມືດຽວເນາະ ຈະບໍ່ຖະໜັດປານໃດ. ຕົວນີ້ເປັນຄອນເນັກເຕີທີ່ອັນນາກັບຈໍເນາະ ຈະເປັນ EDP ເນາະ. ເຮົາຈະໃຊ້ຜ່ານພອດ EDP ຖ່າຍແບບສົດໆແບບນີ້ເນາະ. ຕົວນີ້ຄັນວ່າເລື່ອງຈໍນະ ເຮົາຈະກວດຜ່ານຊັອກເກັດນີ້ເລີຍເນາະ ຂອງຈໍ. ພໍດີໄດ້ຣີວິວເນາະ ຈັບຖ່າຍເຂົາແດ່ ຈັບໄວ້ປະມານນີ້ເດີ ຖ່າຍໄວ້. ໂອເຄ ນີ້ເນາະ ຈະສຽບຜ່ານຄອນເນັກເຕີແບບນີ້ເນາະ ແລ້ວກໍເປີດເຄື່ອງ. ຕົວນີ້ເປັນເຄື່ອງ A1706 ເນາະ ເຮົາກໍຈື່ໂມເດວຂອງເຄື່ອງມາເນາະ. ຈະກວດເບິ່ງ ເປີດເຄື່ອງຂຶ້ນມາແລ້ວເນາະ ຈັບເຂົ້າມາ. ໂອເຄເນາະ ເຮົາມາເລືອກເປັນໂມເດວ A1706 ເນາະ A1706 ແລ້ວເລືອກມາບ່ອນ EDP ເນາະ EDP ແລ້ວເຮົາກົດເທສເລີຍເນາະ ກົດໂອເຄອີກບາດໜຶ່ງ. ກຳລັງຈະເທສເນາະ ດຽວເຮົາມາເບິ່ງນຳກັນວ່າພິນໃດທີ່ມັນມີບັນຫາເນາະ. ໂອເຄເນາະ ບໍ່ຕ້ອງສົນໃຈພວກເປັນສີແດງທີ່ເປັນອັບເນາະ ແຕ່ວ່າຕົວນີ້ເນາະ ເຮົາມາເບິ່ງພິນທີ່ມັນດາວນີ້ເນາະ ເຫັນບໍ່? ຈັບກ້ອງເຂົ້າມາ ຕົວນີ້ມັນພິນທີ 44 ເນາະ ເອີຍ ພິນທີ 40 ເນາະ ບໍ່ແມ່ນ ແມ່ນພິນທີ 44 ເນາະ. ນີ້ມັນກຳລັງອັນນາດາວຢູ່ເນາະ ເຮົາມາເບິ່ງວ່າພິນທີ 44 ນີ້ ມັນແມ່ນພິນຫຍັງເນາະ ຜ່ານບອດວິວເນາະ ພິນທີ 44 ເນາະ. ເມື່ອກີ້ເຮົາເບິ່ງເນາະ ຊັອກເກັດເມື່ອກີ້ນີ້ ຖາມນີ້ເນາະ 44 ມັນເປັນລາຍໄຟ PP3V3S0 ສະວິດ LCD ເນາະ. ເຮົາມາເບິ່ງເນາະ ຕົວນີ້ເນາະ ທີ່ມັນດາວຢູ່. ໂອເຄ ແລ້ວເຮົາກໍຈະມາມີຊົວດ້ວຍອັນນາມິເຕີອີກເທື່ອລອບໜຶ່ງເນາະ ດ້ວຍລາຍນີ້ເນາະ ຈະວັດບ່ອນ 8520 ເນາະ ວັດດ້ວຍມິເຕີ ລອງເບິ່ງວ່າມັນຊັອດບໍ່ ຫຼືວ່າມັນດາວແທ້ບໍ່ເນາະ. ໃຊ້ມິເຕີເນາະ ຈັບໃຫ້ເຂົາອີກບາດໜຶ່ງ. ໂອເຄເນາະ ເມື່ອມັນດາວແບບນີ້ເນາະ ເຮົາຈະໃຊ້ມິເຕີວັດອີກລອບໜຶ່ງ. ລາຍຕົວນີ້ເນາະ ເປັນ R8520 ເນາະ ຕົວນີ້ເນາະ ເຫັນບໍ່? ຕົວນີ້ຈະມີຊັອດຢູ່ໃນລາຍນີ້ເນາະ ແບບງ່າຍໆເລີຍເນາະ ວິທີຄົ້ນຫາຕົວຊັອດ. ຫຼັງຈາກເຮົາເຫັນຕົວຊັອດແລ້ວ ກໍແທງໄຟເບົາໆໃສ່ ກໍຈະເຫັນຕົວເສຍ. ເຮົາຈະສະຫຼຸບຕົວເສຍໃຫ້ເບິ່ງອີກລອບໜຶ່ງເນາະ. ຫຼັງຈາກທີ່ເຮົາໄດ້ທຳການຍົກຕົວຊັອດອອກເນາະ ເຮົາຈະມາວັດກວດຄືນໃໝ່ຕົວນີ້ແມ່ນເນາະ IC ທີ່ມັນມີບັນຫາເນາະ IC ນີ້ເນາະ ຢູ່ຕຳແໜ່ງນີ້ ເອົາເຂົ້າມາເນາະ. ໂອເຄ ຕຳແໜ່ງນີ້ເນາະ ເຮົາມາວັດເຊັກຄືນອີກກ່ອນເນາະ ວ່າມັນເບິດຊັອດແລ້ວບໍ່. ຕົວນີ້ເຮົາມາວັດເບິ່ງຕົວຕຳແໜ່ງ R ຕົວນະ 8520 ເນາະ ຕົວນີ້ແມ່ນເບິດຊັອດເນາະ ເຄື່ອງ OL ເນາະ ມິເຕີກໍໄດ້ຢູ່ເນາະ ແຕ່ວ່າຕອນນີ້ແມ່ນເບິດຊັອດ. ເຮົາກໍຈະທຳການປ່ຽນ IC ຕົວນີ້ ແລ້ວມາທີ່ໃສ່ເຄື່ອງເທສອີກລອບໜຶ່ງເນາະ. ເຮົາຈະທຳການປ່ຽນ ເມື່ອກີ້ນີ້ມືດຽວຖ່າຍວິດີໂອຕອນຍົກບໍ່ໄດ້ເນາະ ທີ່ມີຄົນຊ່ວຍລະ ເພິ່ນແລ້ວວຽກລະ. ເຮົາຈະມາຍົກປ່ຽນເນາະ ເອົາຈາກຊາກບອດເນາະ ປ່ຽນໃໝ່. ໂອເຄເນາະ IC ຕົວໃໝ່ ວາງເຂົ້າໄປ. ຕົວໃໝ່ລົງໄປເລີຍ ຮຽບຮ້ອຍເນາະ ມີແຕ່ຕ້ອງຖ້າບອດເຢັນໜ້ອຍໜຶ່ງ ເຮົາຈະຖ່າຍໃຫ້ຕື່ມອີກວ່າເຄື່ອງອັນນ່າໃຊ້ໄດ້ປົກກະຕິແລ້ວບໍ່ເນາະ. ນີ້ແມ່ນຊາກບອດເນາະ ເອົາອອກໄປໄວ້ກ່ອນ. IC ທີ່ເຮົາປ່ຽນອອກໃສ່ລະ ປິວໄປໃສ່ລະ. ຖ້າບອດເຢັນໜ້ອຍໜຶ່ງເນາະ. ພາຍໃນກ່ອງຈະມີແຖມຢູ່ສາມສາຍເນາະ ຄືສາຍ Type C ຂ້າງຊ້າຍ ຂ້າງຂວາເນາະ ແລ້ວກະມີຊັອກເກັດໂຕນີ້ແຖມເນາະ ໄວ້ປ່ຽນຊັອກເກັດໂຕນີ້ເນາະ ໄວ້ປ່ຽນໂຕນີ້ ກໍລະນີມັນມີບັນຫາເນາະ. ມີສາມສາຍແຖມ. ໂອເຄ ເຮົາມາທົດສອບຄືນ ຫຼັງຈາກທີ່ເຮົາໄດ້ທຳການປ່ຽນ IC ໄປເນາະ ເຮົາຈະມາກວດເບິ່ງວ່າມັນຍັງດາວຢູ່ບໍ່ ຫຼືວ່າມັນຫາຍເປັນປົກກະຕິແລ້ວເນາະ. ໂອເຄ ສຽບເບິ່ງເນາະ. ສຽບເຂົ້າໄປເນາະ. ນີ້ເຮົາໝັ້ນໃຈເນາະ IC ເຮົາໃຊ້ໄດ້ປົກກະຕິ ເຮົາກໍເລີຍບໍ່ວັດອັນນ່າ ທຽບເບິ່ງອີກລອບໜຶ່ງເນາະ. ນີ້ວ່າຄລິບບໍ່ໄດ້ຕັດເນາະ ມືດຽວອາດຈະທຸລັກທຸເລແດ່ໜ້ອຍໜຶ່ງ. ກົດເປີດເຄື່ອງເນາະ. ໂອເຄເນາະ ເປັນເຄື່ອງ A1706 ຄືເກົ່າເນາະ ເຮົາເລືອກໄປ ເລືອກບ່ອນຕຳແໜ່ງ EDP ເນາະ ແລ້ວກົດເທສອີກລອບໜຶ່ງ. ສັງເກດພິນທີ 44 ເນາະ. ໂອເຄເນາະ ຕອນນີ້ພິນທີ 44 ບໍ່ດາວແລ້ວເນາະ ມີຄ່າຄວາມຕ້ານທານຂຶ້ນມາລະ ປົກກະຕິແລ້ວເນາະ. ອັນນີ້ເຮົາກໍມາປະກອບລອງໄດ້. ຫຼັງຈາກທີ່ເຮົາໄດ້ທຳການປະກອບເຂົ້າເຄື່ອງເນາະ ດຽວນີ້ເຮົາມາລອງເປີດເບິ່ງເນາະ ວ່າເຄື່ອງຈະຂຶ້ນຈໍປົກກະຕິບໍ່ເນາະ. ເປີດເນາະ. ໂອເຄເນາະ ຂຶ້ນແລ້ວເນາະ ພາບມາແລ້ວເນາະ ການພ້ອມສົ່ງເນາະ.